ໃຫຍ່ ແຫ່ງໜຶ່ງມີລູກຊ້າງຂີ້ດື້ໂຕໜຶ່ງ, ມັນລັກເຂົ້າໄປໃນປ່າເລິກ. ມັນໄດ້ມາພົບກັບສັດປະຫຼາດໂຕໜຶ່ງທີ່ຄ້າຍຄືກັບກະຕ່າຍ ເປັນສີສົ້ມໜ້າຮັກ. ເຖິງແມ່ນວ່າທັງສອງຈະແຕກຕ່າງກັນກໍຕາມ, ແຕ່ທັງສອງກໍລົມກັນຈົນກາຍເປັນໝູ່ທີ່ສະໜິດສະໜົມກັນ, ໄປໃສກໍໄປນຳກັນຕະຫຼອດ ແລະ ທັງສອງກໍມັກຈະເອົາໝາກໄມ້ມາປັນກັນກິນຕະຫຼອດ. ນັບແຕ່ນັ້ນເປັນຕົ້ນມາ, ພວກເຂົາທັງສອງກໍຊອກຫາໝູ່ໃໝ່ ແລະ ມີໝູ່ມາຫຼິ້ນນຳທັງສອງຫຼາຍໆໂຕ. ພວກເຂົາຫຼິ້ນຮ່ວມກັນຢ່າງມີຄວາມສຸກ. ເປັນແນວໃດນ້ອງໆ ຟັງນິທານມ່ວນບໍ່? ຖ້າມ່ວນ ມາຕອບຄຳຖາມນີ້ເດີ້. ນິທານເລື່ອງນີ້ມີສັດຫຍັງເປັນຕົວນຳເລື່ອງ? ນິທານເລື່ອງນີ້ສອນໃຫ້ພວກຫຼານຮູ້ຫຍັງແດ່?